ຝາໝໍ້ອັນໜຶ່ງ ໂອ້ຍເນາະ ແລ້ວກໍມີຈານສາມໃບໜຶ່ງ ສອງໃບຊ້ຳ ສາມບໍ່? ສອງໃບ ຄືນດີກັນຍັງຈະເປັນຄືເກົ່າບໍ່? ໂດຍ. ແມ່ເຈົ້າວ່າຈັ່ງໃດລະບັດນີ້? ແມ່ຂ້ອຍແມ່ນເພື່ອນແມ່ເຖົ້າ ໄປຢູ່ນຳແມ່ເຖົ້າ ແມ່ຂ້ອຍບໍ່ຢາກຢູ່ແລ້ວ ທັກທີ່ກໍຍັງຄືເກົ່າຢູ່. ໂດຍ ແລ້ວບັດນີ້ແຫຼະ ຜູ້ໃຫຍ່ເພິ່ນກໍບໍ່ໄດ້ວ່າໃດໆບໍ່ເນາະ. ວານນີ້ເຂົ້າມາຫານ້ອງໃຈດີເພິ່ນບໍ່ພໍ້ພີ່ນ້ອງເນາະ ມາມື້ນີ້ພໍ້ແລ້ວ ພໍ້ແລ້ວພີ່ນ້ອງເນາະ ເພາະວ່ານ້ອງເພິ່ນໄປງານແຕ່ງມື້ວານນີ້ເນາະ ບ້ານເຮົາ ຫຼືວ່າບ້ານເຮົາກໍງານດອງຫັ້ນນະເນາະ. ແລ້ວກໍຊິມາຖາມເລື່ອງແມ່ຂອງນ້ອງໃຈດີເນາະ ເຫັນບ່າວຕູນເພິ່ນລົງຄລິບໄປວ່າ ນ້ອງໃຈດີເພິ່ນຕັກເພິ່ນເຕືອນຫຍັງເນາະກັບແມ່ເພິ່ນເນາະ. ເອົ້າ ກະເລື່ອງຂອງຄອບຄົວເພິ່ນ ພີ່ນ້ອງ ເຮົາກະບໍ່ຖາມຫຼາຍດອກ ກະຖາມເລັກນ້ອຍເນາະ. ເອົ້າ ແລ້ວນ້ອງຊິບອກກະໄດ້ກະສ່ຳນັ້ນ ພີ່ນ້ອງເນາະ. ໂອ້ຍເນາະ ເອົ້າ ເອົານ້ອງບໍ່ມື້ນີ້ລະ? ເປັນໃດ ບໍ່ໄດ້ພໍ້ກັນຈັກມື້ແລ້ວນີ້? ເວົ້າສຽງດັງໆແດ່ກໍໄດ້ຫຼາຍ. ບໍ່ໄດ້ພໍ້ລະ. ແມ່ນ ຕັ້ງແຕ່ວັນທີເທົ່າໃດລະ? ແຕ່ວ່າເມື່ອຫຍັງ ວັນພຸດບໍ່? ແມ່ນ. ບໍ່ຫຼາຍມື້. ເອົາ ບໍ່ເປັນຫຍັງ ປະ ມານັ່ງຢູ່ຮົ່ມຢູ່ເງົາກ່ອນເນາະ ມັນກໍບໍ່ໄດ້ແດດດອກ. ບ່າວຊິຖາມ ມື້ວານນີ້ບ່າວຕູນເພິ່ນວ່າ ເຈົ້າເຕືອນຫຍັງແມ່ເຈົ້າລະ? ເຈົ້າເວົ້າຫຍັງກັບແມ່ເຈົ້າມື້ວານ? ບໍ່ຈື່ຊ້ຳ. ເອົາ ບໍ່ເປັນຫຍັງເນາະ ພໍດີວ່າອ້າຍຫາຂຶ້ນມາເບິ່ງຕິບເຂົ້າໃຫ້ເນາະ. ດຽວຮອບແລງໆເດີ ຮອບເພິ່ນຍັງບໍ່ທັນໄດ້ເປີດຮ້ານເນາະ ຟ້າລົມຝົນຕົກເພິ່ນກໍໄດ້. ກິນເຂົ້າແລ້ວບໍ່ມື້ນີ້? ໄປລະ. ໂດຍ. ຍັງ. ຍັງບໍ່ໄດ້ກິນເຂົ້າຊ້ຳ. ແມ່ໄປໃສມື້ນີ້ລະ? ໄປສວນກ້ວຍ ໄປອັນນັ້ນ. ໄປເສຍຫຍ້າບໍ່? ເອີ ເສຍຫຍ້າມາ ໄປເສຍຫຍ້າກ້ວຍນະ. ເສຍຫຍ້າກ້ວຍ ແມ່ກໍເລີຍໃຫ້ເຈົ້າຢູ່ເຮືອນຖ້າ ເອົານ້ອງຖ້າເນາະ. ໃກ້ແລ້ວເດ້ເນາະ ໃກ້ຊິຮອດມື້ເສັງແລ້ວເດ້ນີ້. ເນາະ ຜ່ານແນ່ນອນ. ໂອ້ຍ ຟ້າລົມຝົນຕົກພີ່ນ້ອງເນາະ. ອ້າຍຢາກຖາມເລື່ອງຖ້ວຍບ່ວງໃນເຮືອນຊານຈະມີຢູ່ບໍ່? ຖ້ວຍບ່ວງນະ ແມ່ນແຫຼະ ຖ້ວຍນະມີຢູ່. ມີຈັກໃບ? ຕອນຢູ່ໂຮມຊື້ຕອນນັ້ນນະ ຫຼາຍໃບຢູ່. ຮອດບໍ່ 10 ໃບ? ຮອດ. ບ່ວງກໍມີແຫຼະ. ບ່ວງນັ້ນສາມໃບ ສີ່ໃບ. ບ່ວງຕັກຫັ້ນແຫຼະ. ໂອ້ ຄືມີໜ້ອຍແທ້ລະ. ຕິບເຂົ້າກໍບໍ່ມີຊ້ຳ. ວ່າເມື່ອຕອນໃດ? ເພິ່ນວ່າມາຕອນໃດ? ມາມື້ວານນີ້ ບ່າວເຂົາມາຫາເຈົ້າແຫຼະ. ເຈົ້າໄປໃສ? ມື້ວານນີ້ເວົ້າມາ? ແມ່ນ. ເວົ້າມາຈັກໂມງມື້ວານ? ມາປະມານ 10 ໂມງ ຮອດນີ້ 10 ໂມງ 11 ໂມງນີ້ແຫຼະ ບ່າວຮອດ. ຮອດມື້ວານນີ້ນະ? ແມ່ນ ມາຕັ້ງແຕ່ 5 ໂມງເຄິ່ງ ພາຜູ້ໃຫຍ່ໃຈດີ ແລ້ວກໍ FC ຈາກຕ່າງປະເທດເພິ່ນຂຶ້ນມາເບິ່ງເຊໂປນ. ເວົ້າວ່າມື້ວານນີ້ 10 ໂມງ 11 ໂມງຫຼືວະ? ແມ່ນ. ໄປໃສ? ໄປງານແຕ່ງ. ໄປງານແຕ່ງເນາະ. ແມ່ນ ລາວຈຳບໍ່ຄ່ອຍໄດ້ເນາະ. ແລະອັນນັ້ນອີກ ແລະ ອັນໃດ? ຕອນ 3 ໂມງ. ໂດຍ. ຕອນ 3 ໂມງໄປວຽກ. 3 ໂມງຈະໄປວຽກ. ໂອ້ ໄປວຽກກັບໃຜແດ່? ຫຼາຍຄົນ. ສາວລາບໍ່ນະ? ບໍ່ແມ່ນວຽກ. ອ້າວ ຕອນນັ້ນນະ ຂ້ອຍຄິດວ່າສາວລາ ຂ້ອຍເອີ້ນແລ້ວ ແລ້ວຍິ້ມຊື່ໆ ຂ້ອຍຄິດວ່າສາວລາ. ໂອ້ ອັນວຽກທີ່ເພິ່ນເຮັດເຮືອນເພິ່ນນີ້ເນາະ. ຈັກໂມງແມ່ຈະມາບາດນີ້? ບໍ່ຮູ້ຄືກັນ. ວານນີ້ເຫັນບ່າວຕູນລົງຄລິບເນາະ ໄປວ່ານ້ອງໃຈດີເຕືອນແມ່ຊັ້ນເນາະ. ຕົກໃຈເບິດພີ່ນ້ອງເນາະ. ເຕືອນວ່າແນວໃດ ຈື່ໄດ້ຢູ່ບໍ່? ບໍ່ຈື່ຊ້ຳພີ່ນ້ອງເນາະ. ເອົາ ບໍ່ເປັນຫຍັງ. ເອົາເນາະ ເປັນວ່ານີ້ແຫຼະ ເລື່ອງ ວ່າຢ້ານພໍ່ເຈົ້າກັບມາບໍ່? ເຈົ້າຈັ່ງເວົ້າໄດ້. ເມື່ອວານນີ້ກໍລາວມາຢູ່. ໂອ້ ຍັງມາຢູ່ບໍ່? ມາ ລາວວ່າມາຂໍຄືນດີກັບແມ່ຂ້ອຍ ແມ່ຂ້ອຍ ໂດຍ ບໍ່ຢາກຂໍຄືນດີແລ້ວ ຖ້າຄືນດີກໍຍັງຄືເກົ່າ. ໂດຍເນາະ. ເອົ້າ ມາຄືນດີເລີຍກໍຍັງຄືເກົ່າ. ເພິ່ນວ່າແນວໃດແດ່ສະບາດນີ້ ຜູ້ໃຫຍ່ເພິ່ນ? ຖ້າມາຄືນດີກໍຍັງຊິເປັນຄືເກົ່າບໍ່? ໂດຍ. ແມ່ເຈົ້າວ່າແນວໃດລະບັດນີ້? ແມ່ຂ້ອຍແລ່ນເຮືອນແມ່ເຖົ້າ ໄປຢູ່ເຮືອນແມ່ເຖົ້າ ແມ່ຂ້ອຍບໍ່ຢາກແລ້ວ ຖ້າຄືນດີກໍຍັງຄືເກົ່າຢູ່. ໂດຍ ແລ້ວບັດນີ້ແຫຼະ ຜູ້ໃຫຍ່ເພິ່ນກໍບໍ່ໄດ້ວ່າແນວໃດບໍ່ ພໍ່ເຖົ້າແມ່ເຖົ້າ? ວ່າ ລາວວ່າແນວໃດ? ວ່າຖ້າເອົາກັນອີກນະ ແມ່ຂ້ອຍນະ ອັນ ໂອ້ ເວລາລາວວ່າ ແປພາສາລາວບໍ່ຖືກເດີ ນ້ອງເພິ່ນກໍໄດ້ເນາະ ລາວກໍຈັກຊິວ່າແນວໃດ ເວົ້າກໍໄດ້. ຖາມພໍ່ເຖົ້າຮູ້. ຖາມພໍ່ເຖົ້ານີ້ຮູ້ຢູ່. ເອົາແລ້ວພໍ່ເຈົ້າວ່າແນວໃດຕໍ່ອີກບາດ? ລາວກໍໄປຢູ່ເຮືອນແມ່ເຖົ້າ. ລາວກໍຍັງກ້າມາເສີຍ. ລາວມາ ຂ້ອຍຄິດວ່າລາວບໍ່ກ້າມາຢູ່ເຮືອນແມ່ເຖົ້າ ລາວກໍຍັງກ້າມາ. ບັດນີ້ແຫຼະ ພໍ່ບ້ານຕຳຫຼວດນີ້ກໍບໍ່ຮ້າຍ ບໍ່ຈັບລາວບໍ່ ລາວວ່າ? ບໍ່ຮູ້ຄືກັນ. ຍາດຕິພີ່ນ້ອງທາງນັ້ນກໍບໍ່ວ່າເພິ່ນເດເນາະ ອັນວ່າຕັດຂາດກັນແລ້ວ. ແມ່ຂ້ອຍນະນອນຢູ່ເຮືອນສາລາເມື່ອວານນີ້. ລາວກໍຢ້ານນີ້ເນາະ. ຂ້ອຍນອນຢູ່ເຮືອນແມ່ເຖົ້າ. ນອນຫັ້ນແຫຼະເຈົ້ານະເນາະ ເວົ້າໄປນອນກໍຢ່າໂຮງງານນະເນາະ ຢ້ານບັດ ບໍ່ມີບ່ອນນອນແລ້ວ. ເອົ້າ ມີບ່ອນນອນເດ້ ຄືວ່າບໍ່ມີບ່ອນນອນ? ແມ່ນ້ອງລ້ຽງ ແມ່ນ້ອງລ້ຽງແດ່. ນັ້ນທີ່ ພໍ່ນ້ອງລ້ຽງນອນບໍ່ໄດ້. ພໍ່ນ້ອງລ້ຽງບໍ່ໄດ້ນອນຫັ້ນບໍ່? ນອນຢູ່ຫັ້ນ. ມີພໍ່ນ້ອງລ້ຽງ ແມ່ນ້ອງລ້ຽງ ແລ້ວກໍບ່າວສຸກີ ແລ້ວບ່າວເຈົ້າເນາະ ເຕັມຢູ່ຫັ້ນເລີຍ. ເຈົ້າກໍມານອນຢູ່ເຮືອນນຳແມ່ເຖົ້າ ເຮືອນຫຼັງນ້ອຍຄອຍທາງນີ້ກໍບໍ່ໄດ້ມີໃຜນອນ. ເຮືອນຫຼັງນ້ອຍຄອຍທາງນີ້ກໍບໍ່ມີໃຜນອນບໍ່ລະ? ນີ້ນະ. ແມ່ນ. ມື້ນັ້ນເຮົານອນກັບແມ່. ເອົາ ມີແຕ່ຊ່ວງນີ້ກະນອນເຮືອນຊາວລາກ່ອນກໍໄດ້ ແລ້ວກໍເຮືອນແມ່ເຖົ້າກໍໄດ້ເດ້ເນາະ ຢ້ານວ່າເພິ່ນມາເພ່ນພານ. ສາມເທື່ອແລ້ວບໍ່ລະ ຫຼືສອງ ເພິ່ນໄປແບບນີ້ຫັ້ນນະ? ສອງ. ສອງເນາະ. ເຈົ້າຄິດວ່າແມ່ເຈົ້າຍັງຊິຄືນດີຢູ່ບໍ່ ສຳລັບເຈົ້າ? ບໍ່ແລ້ວ. ບໍ່ເນາະ. ເອົ້າເນາະ ເລື່ອງນີ້ກໍຊິປະມານນີ້ ທາງບ່າວເພິ່ນກໍບໍ່ກ້າຊິຖາມຫຼາຍໄປກວ່ານີ້ພີ່ນ້ອງເນາະ ກໍປ່ອຍໃຫ້ເປັນເລື່ອງຂອງເພິ່ນ ແຕ່ກໍອະໄລທີ່ວ່າມັນປອດໄພຕໍ່ຕົວເຮົາ ກໍຊິແນະນຳນ້ອງເພິ່ນພີ່ນ້ອງເນາະ. ເອົາແຫຼະ ມີທາງໃຜແດ່ມາແຈ້ງຂ່າວດີເພີ່ມອີກບໍ່ລະ? ທາງອາຈານເພິ່ນວ່າແນວໃດຢູ່ບໍ່? ຄືວ່າເພິ່ນກັບມື້ວານ. ອາຈານລາ. ໂດຍ. ມື້ວານນີ້ ມື້ນັ້ນເອົາໃຫ້ແມ່ຂ້ອຍເງິນ 5 ລ້ານ. ໂອ້ ໃຫ້ເພິ່ນເກັບໄວ້ຊື້ຢູ່ຊື້ກິນນີ້. ໂດຍ. ໂດຍເນາະ. ດີໃຈເລີຍເນາະ. ເອົາ ແລ້ວຕີນສອງຕີນເສົາບໍ່ມີໃຜແຈ້ງບໍ່ວ່າມື້ໃດຊິມາ? ຕີນເສົານະ ຕີນເສົາ ຕີນປູນຫັ້ນນະ ຕີນປະມານຂາສອກເດ້ ບ່າເສົານະ. ບໍ່ຮູ້. ບໍ່ຮູ້ຊ້ຳ. ອີຫຍັງ? ຕີນເສົາຢູ່ລຸ່ມເຫັນບໍ່? ບ່າເສົາ. ພາສາເຈົ້າເອີ້ນຫຍັງ? ຕີນເສົາ. ຮະ? ຕີນເສົາ ບໍ່ຮູ້ ບ່າເສົາ. ບໍ່ ບ່າເສົາ ຕີນເສົາຫັ້ນແຫຼະເນາະ ເອີ້ນໃຫ້ມັນສຸພາບນີ້ກໍບ່າເສົາ. ຕີນເສົາບ້ານເຈົ້າ. ເອົາ ຕີນເສົານີ້ມື້ໃດຊິມາ ມີຄົນມາແຈ້ງແລ້ວບໍ່? ບໍ່ໄດ້ວ່າ ອັນນັ້ນ ບໍ່ໄດ້ເຫັນ ມັນຖາມຫຼາຍເທື່ອ ແຕ່ບໍ່ເບິ່ງເລີຍ ຕອນເວົ້າຈຸນມາບອກອັນນັ້ນນະ ຊ່າງເສົານະ ຕອນຍັງບໍ່ທັນປີໃໝ່ເນາະ. ແມ່ນ. ໜ້າເຫັນບໍ່? ແລ້ວບ່າວກໍໄປນຳສອງເທື່ອ ແຕ່ຍັງບໍ່ມາ ຕີນເສົາກໍໄດ້. ຈັກໜ້ອຍຍໍບາດຕີນ ຍໍເສົາຂຶ້ນ. ໂອ້ຍ ນີ້ຄົນຫຼາຍເດ້ນີ້ ໃຊ້ເຄື່ອງ ໃຫ້ນ້ອງໃຈດີພານ້າບ່າວໄປເບິ່ງເຄື່ອງເຮືອນຂອງຊານຈັກໜ້ອຍປະເນາະ. ຖ້ວຍບ່ວງຊ່ວງຊາມ ໝໍ້ແຫກແຕກກະໂປະເນາະ ແຕ່ມີໃຊ້ຢູ່ບໍ່ ເພາະວ່າມື້ຂຶ້ນເຮືອນ ຍໍເສົາເຮືອນເສົາຊານນີ້ ຊິເຮັດຢູ່ເຮັດກິນຫຍັງອັນນີ້. ເອົ້າ ບັນໄດບໍ່? ເອີ ບັນໄດໄປເນາະ. ໂອ້ ໃຜເດ້ເອົາມາຖິ້ມຄັກຫຼາຍນີ້ເນາະ. ໄປ ເອົາຂຶ້ນໄປລະ ໄປ ຍໍຄົນລະຂ້າງ. ບັນໄດອັດຕະໂນມືອີກ ອັນນີ້ກໍໄດ້. ໄປເບິ່ງກັນພີ່ນ້ອງ. ໂອ້ ໄມ້ຕົກຂະໜາດເລີຍບັດນີ້ ຕົກຂະໜາດ ຄັກຂະໜາດເລີຍ. ໄປ ຊິຕັ້ງຊັນເລີຍລະ ນ້ອງຈະຂຶ້ນຊິບໍ່ຕົກບໍ່? ມີໃຊ້ຢູ່ບໍ່ເດ້ເນາະ? ເອີ ມີຖ້ວຍບ່ວງ ມີຊ່ຳນີ້. ໃຊ່ ໃຊ່ ຄືວ່າບໍ່ມີ ເຈົ້າຫົວ ບໍ່ມີຊ້ຳ. ເບິດຊ່ຳນີ້ດີບໍ່? ເອົາແມ່ເອົາໄວ້ມັນຈະ ເບິດຊ່ຳນີ້. ໂອ້ຍ ມີໝໍ້ໃບໜຶ່ງ ໝໍ້ໜຶ່ງໃບໜຶ່ງ ຄົກກັບສາກ ແລ້ວກໍຝາໝໍ້ອັນໜຶ່ງ. ໂອ້ຍເນາະ ແລ້ວກໍມີຈານສາມໃບໜຶ່ງ ສອງໃບຊ້ຳ. ສາມບໍ່? ສອງໃບ ຄືວ່າສາມ. ເອົາ ບັດສົມມຸດວ່າມີທາງທີມງານເຂົ້າມາລະບັດນີ້ເນາະ ທີມງານເຂົ້າມາແລ້ວ ເຮົາຊິເອົາຖ້ວຍບ່ວງໃສໃສ່ໃຫ້ເພິ່ນກິນບັດນີ້? ສົມມຸດວ່າ ບໍ່ຄືກັນແຫຼະ ໄປຢືມແມ່ເຖົ້າບໍ່? ບໍ່ ຢືມແມ່ເຖົ້າ ຢືມຈານມາແກງເສົາລະຫັ້ນແຫຼະ. ຂອງໃນຄອບຄົວເຈົ້າມີຊ່ຳນີ້ອີ່ຫຼີບໍ່? ມີຊ່ຳນີ້ແຕ່ກ່ອນ ເອີ ລຸງເຮີມກໍຊື້ໄວ້ແດ່ຕອນນັ້ນເດ້. ແຕ່ກ່ອນນະ ຢ້ານຢູ່ ຢ້ານເຮັດກິນຢູ່ເຮືອນແມ່ເຖົ້າແດ່. ກະໄວ້ພຸ້ນເລີຍ. ເອົາເນາະ ໄດ້ທາງອ້າຍກະຊິລອງຖາມຜູ້ໃຫຍ່ໃຈດີເພິ່ນເບິ່ງເນາະ ວ່າຊິເອົາເປັນເຄື່ອງໃຊ້ໃນຄົວເຮືອນມາໃຫ້ເຈົ້າພໍໄດ້ໃຊ້ກ່ອນບໍ່ເນາະ. ເພາະວ່າງົບທາງອາຈານລາວເພິ່ນກະມີເກືອບຊິພໍຢູ່ແລ້ວພີ່ນ້ອງເນາະ. ເອົາລອງເບິ່ງພີ່ນ້ອງເນາະ ຖ້າບໍ່ພໍກໍຂາດເລັກໆນ້ອຍໆ ກໍທາງເຮົາກໍພໍໄດ້ຊື້ຈັ່ງຊີ້ແຫຼະ ສຸກເສີນບໍ່ ຫຼືວ່າແນວຈຳເປັນຊິໃຊ້ກ່ອນໃນຊີວິດປະຈຳວັນຫັ້ນນະເນາະ. ເພາະຈັ່ງໃດເຮົາກໍຊິໃຫ້ນ້ອງເພິ່ນຢູ່ແລ້ວຫັ້ນນະພີ່ນ້ອງເນາະ ກໍເລີຍຢາກຫາແນວດີໆໃຫ້ນ້ອງເພິ່ນ ແລ້ວກໍຢາກໃຫ້ຊີວິດນ້ອງເພິ່ນດີຂຶ້ນກວ່າເກົ່າວ່າຊັ້ນຊະພີ່ນ້ອງເນາະ. ໂອ້ຍ ເຂົ້າສານນີ້ກະສອບໃໝ່ເດ້ນີ້ເນາະ. ເອີ ເອົາຮັກສາໄວ້ດີໆເດີ ຢ່າໃຫ້ຝົນຖືກເດີ ຝົນຖືກກິນນຳກໍບໍ່ທັນເດ້ເນາະ. ນີ້ແຫຼະ ບໍ່ມີໃຜນອນຢູ່ນີ້ນະ ເສື້ອຜ້າກໍມີແຕ່ໃນຖົງຫັ້ນ. ເສື້ອຜ້ານ້ອງໃຈດີເພິ່ນແຄ່ນີ້ເນາະ ເພິ່ນໄວ້ເຮືອນແມ່ເຖົ້າເພິ່ນ. ເອົ້າ ພີ່ນ້ອງເນາະ ຍ້າຍສະຖານທີ່ລົງມາຂ້າງລ່າງເນາະ ມາຮັບອາກາດໂລ່ງໆຢູ່ແຄມຫ້ວຍໃຫຍ່ເນາະ ໃກ້ສວນພໍ່ບັກໄກ່ ພາສາບ້ານເພິ່ນຊິວ່າຈັ່ງຊີ້ພີ່ນ້ອງເນາະ. ເອີ ເອົາ ຕິບເຂົ້າກໍຍັງບໍ່ໄດ້ເນາະ ຖ້ວຍບ່ວງກໍຍັງບໍ່ມີເນາະ ມີຊ່ຳສອງໃບພີ່ນ້ອງເນາະ. ມື້ມາຍໍເສົານີ້ຫຼາຍຄົນເດ້ ມາຍໍເສົານີ້ 20-30 ພຸ້ນແຫຼະເນາະ ໃກ້ຈັນຈໍເຂົ້າມາແລ້ວເດ້ພີ່ນ້ອງເນາະ. ເອົາ ບ່າວເສົາທາງບ່າວຕູນເພິ່ນຈັກຍັງວ່າແນວໃດພີ່ນ້ອງເນາະ ຄືວ່າແຫຼະ ເພິ່ນກໍມີແຕ່ລົດຈັກ ຄັນວ່າຊິໄປແກ່ເອົາບັດຢູ່ພຸ້ນ 40-50 ກິໂລເນາະ. ບັດຊິ ຫຼືວ່າຊິໃຫ້ທາງທີມງານແລ່ນຂຶ້ນມາແລ້ວ ເພິ່ນແວະເອົາບໍ່ ຫຼືຈັ່ງໃດ ກໍອັນນີ້ກໍທາງບ່າວຕູນເພິ່ນຮັບພີ່ນ້ອງເນາະ. ທາງເຮົາກໍໄດ້ແນະນຳເພິ່ນຢູ່ພີ່ນ້ອງເນາະ. ແຕ່ເພິ່ນກໍຢ້ານເກງໃຈໝູ່ຄູ່ບໍ່ພີ່ນ້ອງເນາະ ຫຼືຈັ່ງໃດ. ເຮົາກໍຊິໂອ້ລົມເພິ່ນຕື່ມອີກພີ່ນ້ອງເນາະ. ສົມມຸດເຮົາມາປຶບ ຕັ້ງເສົາຂຶ້ນເນາະ ຜູ້ຄົນຫຼາຍນີ້ມາຊ່ອຍມີຢູ່ແລ້ວ 20-30 ເອີ້ນຊາວບ້ານຊາວຊ່ອງແຖວນີ້ແຫຼະເນາະນ້ອງເນາະ. ແລ້ວກະຍໍເຂົ້າຍໍນ້ຳເພິ່ນ ບັດນີ້ເຮັດຢູ່ເຮັດກິນ. ຕ່ເຮັດຢູ່ເຮັດກິນນີ້ບໍ່ຍາກດອກພີ່ນ້ອງເນາະ ນ້ອງໆເພິ່ນຫຼາຍຄົນຢູ່ເນາະ ມີທັງສາວລາ ແລ້ວກະສາວກອງມີ ແລ້ວກະນ້ອງຈຽງ ນ້ອງໃຈດີ ນ້ອງແຕງຈິງເນາະ ຊ່ອຍເຮັດກັບເຂົ້າກັບນ້ຳວ່າຊັ້ນຊະ. ຈັ່ງໃດທາງບ່າວເຜິ້ງກໍຊິໂອ້ລົມນຳທາງຜູ້ໃຫຍ່ເພິ່ນຕື່ມອີກພີ່ນ້ອງເນາະ ວ່າໃຫ້ເອົາໃນສ່ວນນີ້ກ່ອນບໍ່ ຫຼືວ່າເກັບໄວ້ໃສ່ບ້ານຢ່າງດຽວເລີຍພີ່ນ້ອງເນາະ. ຝົນຊິຕົກບໍ່ເຈົ້າວ່າມື້ນີ້ ບໍ່ເຫຼືອ? ບໍ່ຮູ້ຄືກັນເນາະ ອາກາດເຢັນໆ ຄືຊິບໍ່ເຫຼືອພີ່ນ້ອງເນາະ. ອ້າວ ຊິຟ້າວແລ້ວ ຟ້າວໄປຄືກັນໄດ໋ ທາງບ່າວເຜິ້ງກໍໄດ້ເນາະ. ບໍ່ມີປາໃຫຍ່ບໍ່ລະໃນຫ້ວຍ ເຄີຍລົງສອນລົງຫຍັງ? ເຄີຍມີປາ. ຫາກບໍ່ມີປາໃຫຍ່ບໍ່? ມີຢູ່ ມັນສອນຢູ່ນັ້ນ ປານັ້ນ ປາຫຍັງນະ ຂ້ອຍບໍ່ຮູ້ຊື່ປາ. ໂຕສ່ຳໃດ? ໂຕສ່ຳໃດປາ? ພາສາເຮົາເອີ້ນມັນຕ່າງກັນ. ພາສາບ້ານເຈົ້າເອີ້ນແນວໃດ ເພື່ອນເບົາຄິດພໍ້? ຊາສະກັນແປວ່າຫຍັງ? ຮະ? ຊາຍສະກັນ? ໂອ້ຍ ຊາຍສະກັນນີ້ກໍຜູ້ຄົນໂຕໃຫຍ່ໆ ໂລດແລ້ວ. ເສຍສະກັນ. ເສຍສະກັງ. ເສຍສະກັນ. ເສຍສະກັງ ປາຄໍກັ້ງບໍ່ຈັກ. ແມ່ນ ເສຍສະກັນ. ເສຍສະກັນ. ໂດຍ. ເສຍ ເສຍນີ້ແປວ່າປາເນາະ. ໂດຍ. ສະກັງ ປາດຸກ ປາຫຍັງ ຂ້ອຍກໍບໍ່ຮູ້ກັນ. ມັນມີຫຍັງບໍ່? ບໍ່ ປາດຸກປາໃດ? ປາດຸກກໍປາດຸກນີ້ແຫຼະບ້ານເຮົາ. ອ້າວ ບ້ານເຈົ້າເອີ້ນແນວໃດຊະ? ໂອ້ ເຫັນບໍ່ ຂ້ອຍບໍ່ຮູ້ພາສານີ້ແຫຼະ. ບໍ່ ທາງນ້ອງເພິ່ນຍັງບໍ່ຮູ້ ພວກອັນ ວ່າພາສາລາວເອີ້ນວ່າປາຫຍັງ ຂ້ອຍບໍ່ຮູ້. ໂດຍ ແຕ່ວ່າປາບ້ານນ້ອງເພິ່ນນີ້ ຄັນວ່າເຮັດໃຫ້ບ່າວເຜິ້ງເຫັນໂຕນີ້ກໍຊິບອກນ້ອງບໍ່ຖືກຢູ່ພີ່ນ້ອງເນາະ. ເຮົາກໍຢາກຮູ້ ແລ້ວກໍຢາກສອນນ້ອງເພິ່ນນຳ. ນ້ອງເພິ່ນຮູ້ຢູ່ ຮູ້ຢູ່ວ່າປາຫຍັງ ທາງບ້ານເພິ່ນເອີ້ນແນວໃດ ແຕ່ວ່າເພິ່ນແປອອກມາເປັນລາວບໍ່ໄດ້. ອ້າວ ຢູ່ພຸ້ນບັກຫຼາຍໆເດ້ ປາຕອນນັ້ນເຮົາໄປສອນນະ. ໂຕສ່ຳໃດລະ ໂຕສ່ຳໃດ? ບາງເທື່ອກໍເຕັມຄຸພຸ້ນ. ປາໂຕສ່ຳໃດ? ໂຕໃຫຍ່ບໍ່? ເອົາໄປສ່ຳມື ສ່ຳມື ສ່ຳນີ້ ສ່ຳນີ້ ສ່ຳນີ້. ໄດ້. ເປັນຫ້ວຍໃຫຍ່ເລີຍບໍ່? ບໍ່ ຫ້ວຍນ້ອຍແບບນີ້ຄືກັນ. ເພິ່ນກໍໄປໃສ່ມອງໃສ່ຫຍັງຢູ່ບໍ່? ບໍ່. ໄປໃສ່ມອງໃສ່ກາງ. ໂອ້ ຖ້າວ່າເປັນ ມັນຂຶ້ນແຕ່ນ້ຳທະເລບໍ່? ໂອ້ ຂຶ້ນແຕ່ນ້ຳຫ້ວຍ ບໍ່ແມ່ນນ້ຳທະເລ ເປັນນ້ຳຫ້ວຍ. ເອົ້າ ຕອນແລກບ່າວເພິ່ງວ່າອັນທາງບ້ານເພິ່ນວ່າ ຮະ? ໃສ່ມອງ ນະ ຂ້ອຍວ່າເມື່ອກີ້ນີ້ນ້ຳທະເລ. ໂອ້ຍ ເອົາ ເນາະ ທາງບ້ານນ້ອງເພິ່ນນີ້ ເພິ່ນເວົ້ານ້ຳເຊ ຫຼືວ່ານ້ຳ ນ້ຳຫ້ວຍນີ້ ເພິ່ນຊິມັກເອີ້ນນ້ຳທະເລ. ແຕ່ຕອນແລກນ້ອງຊອນກໍຄືກັນ ນ້ອງຊອນກໍເວົ້າໄດ໋ ນ້ອງຊອນຄົນບ້ານສະແລວ ເຈົ້າໄດ້ເບິ່ງຄລິບໃໝ່ບໍ່? ໄດ້ແລ້ວ ລາວວ່ານ້ຳທະເລ ລາວວ່າ ລາວພານ້າບ່າວໄປຊິດເບັດຢູ່ນ້ຳທະເລ ຢູ່ເຊ ຢູ່ເຊ ຢູ່ໃກ້ໆ ຢູ່ເຊ ຢູ່ໃກ້ຂົວອູ່ພຸ້ນເດ້. ລາວພານ້າບ່າວໄປຊິດເບັດພຸ້ນແຫຼະ ໄດ້ປາມາສີ່ຫ້າຫົກໂຕ ໂຕນ້ອຍໆ ນ້ອຍໜຶ່ງວະ. ລາວເວົ້ານ້ຳທະເລບໍ? ແມ່ນ ລາວວ່ານ້ຳທະເລ ລາວວ່າ. ເປັນຫຍັງພີ່ນ້ອງເນາະ ທາງບ້ານເພິ່ນກັບບ້ານເຮົາເອີ້ນບໍ່ຄືກັນ ແຕ່ຫຼາຍຄົນອີ່ຫຼີໄດ້ເອີ້ນນ້ຳທະເລເນາະ. ນ້ອງປັອບກໍເວົ້າເນາະ ລາວກໍເວົ້ານ້ຳທະເລ ລາວວ່າ ລາວ ເອີຍ ບໍ່ແມ່ນ ລາວວ່າ ອັນນ້ຳເຊ ລາວວ່າຊີ້ນະເນາະ. ເອົ້າ ມັນເຄີຍເວົ້າແລ້ວເດ້. ຮະ? ເຄີຍເວົ້າແລ້ວ. ຮະ? ເຄີຍເວົ້າແລ້ວ. ເຄີຍເວົ້າວ່ານ້ຳທະເລນີ້ ເຄີຍເວົ້າ. ນ້ອງຊອນບອກວ່ານ້ຳທະເລນະ ບ່າວກໍເລີຍເອີ້ນນ້ຳທະເລນຳ. ນ້າບ່າວຄິດວ່ານ້ຳທະເລຄືກັນ ບໍ່? ບໍ່ແມ່ນ ນ້າບ່າວຮູ້ແລ້ວມັນເປັນຫ້ວຍເນາະ ນ້າບ່າວຮູ້ແລ້ວວ່າເປັນຫ້ວຍ ນ້າບ່າວກໍເລີຍວ່າ ເອົານ້ຳທະເລກໍນ້ຳທະເລນຳເພິ່ນນະ ເຮົາກໍບໍ່ຢາກວ່າ ເອີຍ ບ້ານເຈົ້າຄືເອີ້ນນ້ຳທະເລ ຄືນ້ຳຫ້ວຍເດີຊີ້ ເຮົາກໍຢາກບອກເພິ່ນຢູ່ ແຕ່ເຮົາຄ່ອຍໆບອກຫັ້ນນະ ເຮົາບໍ່ບອກວ່າ ເອີຍ ມັນບໍ່ແມ່ນເດີ ຊີ້ນະ ກໍຄ່ອຍໆແນະນຳເພິ່ນ ມັນເອີ້ນບໍ່ຄືກັນຊື່ໆເນາະ. ເພິ່ນຮູ້ມາແນວນີ້ ເຮົາກໍບໍ່ ອັນນັ້ນ ເອີ້ນວ່າດາເກືອນ ດາເກືອນ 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 ເຫັນບໍ່ ມັນຕ່າງພາສາເຮົາ ແຕ່ເຮົາຮູ້ຢູ່ວ່າສ່ຳນີ້ ພາສາລາວເອີ້ນວ່ານ້ຳຫ້ວຍ ນ້ຳຫ້ວຍ. ອັນນີ້ຖ້າວ່າສ່ຳນີ້ນີ້ຊິເອີ້ນຮ່ອງ ເພາະມັນນ້ອຍ ຫ້ວຍຊິໃຫຍ່ກວ່ານີ້ ຫ້ວຍຮ່ອງຄອງບຶງວ່າຊັ້ນຊະ. ເອົາ ບໍ່ແມ່ນ ທ າງບ່າວບຸນບ້ານປ່າເພິ່ນເມືອມື້ນີ້ແມ່ນບໍ່? ໂດຍ. ເອົາຫຍັງມາຝາກເພິ່ນມື້ກີ້ນີ້? ບໍ່ໄດ້ເອົາຫຍັງ. ກະດຽວວ່າກ້ວຍ ເອີ ເນາະ ລືມວ່າເອົາໄປຕັດກ້ວຍກ່ອນ. ລືມ ເອີ ເນາະ ເອົາ ບໍ່ເປັນຫຍັງພີ່ນ້ອງເນາະ. ມາກໍມາແຕ່ບ້ານເດ້ ເອີ ເນາະ. ເອົາ ຄັນຊັ້ນທາງບ່າວເຜິ້ງກັບນ້ອງໃຈດີຊິຂໍໂຕລ່ຳລາກ່ອນຊະພີ່ນ້ອງເນາະ. ອ້າວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວນ້ອງໃຈດີ ສະບາຍດີຈ້າ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງຫຼາຍໆຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີຈ້າ.